ໃນວັນທີ 10 ກໍລະກົດ 2015 ຜ່ານມານີ້, ທ່ານ ຄຳໄຊ ແສງແກ້ວລົມກົດ ພ້ອມດ້ວຍຄອບຄົວ ທີ່ເປັນຕົວແທນຈຳໜ່າຍຜະລິດຕະພັນໂຊເລັກ ໄດ້ນຳເອົາເຄື່ອງກຸນແຈລັອກລໍ້ລົດໃຫຍ່ ມາມອບໃຫ້ກອງຮ້ອຍຈະລາຈອນ ປກສ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຈຳນວນ 15 ເຄື່ອງ, ລວມມູນຄ່າ 7 ລ້ານກວ່າກີບ. ຕາງໜ້າກ່າວຮັບໂດຍທ່ານ ພັນໂທ ໄມ ວິໄລສຸກ ແສນອຸໄທ ຫົວໜ້າກອງບັນຊາການ ປກສ ເມືອງຈັນທະບູລີ, ມີບັນດາຄະນະພັກ, ຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກອງຮ້ອຍຈະລາຈອນເຂົ້າຮ່ວມ. ການມອບໃນຄັ້ງນີ້ ເພື່ອເປັນການປະກອບສ່ວນຊຸກຍູ້ ແລະ ອຸປະຖຳເຂົ້າໃນວຽກງານວິຊາສະເພາະຂອງຕຳຫຼວດກອງຮ້ອຍຈະລາຈອນ, ເຮັດໃຫ້ການສັນຈອນຂອງພໍ່ແມ່ປະຊາຊົນ ຫຼື ຜູ້ທີ່ໃຊ້ລົດໃຊ້ຖະໜົນ ໃຫ້ມີຄວາມສະດວກສະບາຍ, ການສັນຈອນມີຄວາມເປັນລະບຽບຮຽບຮ້ອຍ ເພື່ອຫຼີກລ່ຽງຈາກການສັນຈອນແອອັດຕາມທ້ອງຖະໜົນຫຼວງ, ພ້ອມທັງເຮັດໃຫ້ການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕຳຫຼວດກອງຮ້ອຍຈະລາຈອນ ໃຫ້ມີຄວາມສະດວກສະບາຍວ່ອງໄວຂຶ້ນກວ່າເກົ່າ. ໂອກາດດັ່ງກ່າວ, ທ່ານ ພັນໂທ ໄມ ວິໄລສຸກ ແສນອຸໄທ ກໍໄດ້ກ່າວສະແດງຄວາມຂອບໃຈຕໍ່ທາງຄອບຄົວທ່ານ ຄຳໄຊ ແສງແກ້ວຫຼວງກົດ ທີ່ໄດ້ນຳເອົາເຄື່ອງກຸນແຈລັອກລໍ້ລົດໃຫຍ່ມາມອບໃຫ້ໃນຄັ້ງນີ້ ແລະ ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານປ້ອງກັນຄວາມສະຫງົບຕະຫຼອດມາ, ເຊິ່ງເຄື່ອງດັ່ງກ່າວແມ່ນຈະໄດ້ນຳເອົາໄປໃຊ້ເຂົ້າໃນວຽກງານວິຊາສະເພາະໃຫ້ເກີດດອກອອກຜົນ ແລະ ໄດ້ຮັບປະສິດທິຜົນສູງ, ພ້ອມທັງຂໍອວຍພອນໄຊອັນປະເສີດໃຫ້ແກ່ທ່ານ ແລະ ຄອບຄົວຂອງທ່ານ, ຕະຫຼອດຮອດພະນັກງານພາຍໃນຮ້ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ແລະ ຂໍອວຍພອນໃຫ້ທຸລະກິດຂອງທ່ານຈະເລີນຮຸ່ງເຮືອງຂຶ້ນໄປຢ່າງບໍ່ຢຸດຢັ້ງ.